ສະບາຍດີທຸກຄົນເນາະ, ມື້ນີ້ກໍຊິມາເວົ້າເຖິງເລື່ອງເປັນຫຍັງເງິນຈຶ່ງຕິດລົບເນາະ. ດຽວຊິເຮັດໃຫ້ເບິ່ງເດີວ່າເປັນຫຍັງເງິນຈຶ່ງຕິດລົບ. ກ່ອນອື່ນກໍເຂົ້າໄປເກມກ່ອນເນາະ. ຕະກີ້ເງິນຂ້ອຍມີຢູ່ 10,000 ຂ້ອຍຊື້ລົດ 9,000 ແລ້ວຂ້ອຍໄປເອົາເຄື່ອງ, ຂ້ອຍເອົາເຄື່ອງແລ້ວຂ້ອຍຍົກເລີກເຄື່ອງ, ມັນຍັງເຫຼືອເງິນ, ເງິນຂ້ອຍຕິດລົບ 700 ປາຍ. ສາເຫດທີ່ເງິນເຈົ້າຕິດລົບກໍຄື ເຈົ້າຮັບເຄື່ອງແລ້ວ ເຈົ້າຍົກເລີກ, ສົມມຸດນີ້ເດີ ຮັບເຄື່ອງປຶບນີ້ເນາະ, ເຮົາຮັບເຄື່ອງແລ້ວປຶບ ເວລາເຈົ້າໄປສົ່ງແລ້ວ ເຈົ້າໄປສົ່ງບໍ່ຮອດ ເຈົ້າຂີ້ຄ້ານຊະ ວ່າຊັ້ນຊະ ແລ້ວເຈົ້າຍົກເລີກເຄື່ອງເນາະ ປຶບ ເຈົ້າຍົກເລີກ. ບາງຄົນອາດຈະບໍ່ຮູ້ ແບບກົດມົ້ວຊົ່ວໄປເນາະ ຍົກເລີກ ຍົກເລີກປຶບ ນີ້ ດຽວນີ້ເງິນຂອງຂ້ອຍຕິດລົບຢູ່ 2,562 ນີ້ເນາະ. ສາເຫດທີ່ຕິດລົບເດີ ດຽວຊິມາບອກ, ຄລິບຕໍ່ໄປຊິມາບອກວ່າເຮັດຈັ່ງໃດຊິໄດ້ເງິນຄືນເນາະ.